ບໍ່ແມ່ນພໍຊ່ວຍໄດ້ແລ້ວບໍ່? ຍັງ ຫາກັນຢູ່ບໍ່? ໂດຍ. ໃກ້ແລ້ວບໍ່? ຈັກໜ້ອຍບໍ່? ບໍ່ ຖ້າວ່າຊິໃຫ້ເບິ່ງກໍບໍ່ຮູ້ລະ ມີແຕ່ກະເອົາຄວາມເຫິງຂ້ອຍລະ. ອໍ ເພາະວ່າເຮົາບໍ່ຮູ້ແມ່ນບໍ່? ໂດຍ ແມ່ນ. ປະໄວ້ຈັ່ງຊີ້ເດ້ເນາະ. ໂດຍ. ເອົາ ໃກ້ແລ້ວຊະ ແຕ່ວ່ານ້ຳໃສ່ຫຼາຍຢູ່ລະວ່າ? ກໍຫຼາຍຢູ່. ເຜື່ອໄວ້ນະ ຄືຈະເວົ້າຫັ້ນເນາະ. ໂດຍ. ນ້ຳໃສ່ຫຼາຍໄວ້ດີທີ່ສຸດນັ້ນແຫຼະ. ຢູ່ບໍ່ນໍເນາະ? ແຕ່ວ່າດຽວເບິ່ງນີ້ຄືມີຄວັນໄຟເລີຍພີ່ນ້ອງເນາະ ລາວເຮັດແນວຢູ່ແນວກິນບໍ່ຈັກອັນນີ້. ສຳລັບທາງບ່າວແວງພີ່ນ້ອງເນາະ ຢູ່ຄົນດຽວກິນຄົນດຽວ ຢູ່ກະຕູບນ້ອຍຮິມທາງນີ້ແຫຼະພີ່ນ້ອງເນາະ. ມື້ນີ້ກະລົງມາຢ້ຽມມາຢາມກ່ອນເນາະ ກ່ອນຈະເດີນທາງຂຶ້ນໄປເຊໂປນ. ໂອ້ ຊື້ປີ້ງໄກ່ເຊໂນມາຝາກລາວມື້ນີ້ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ລົງມາຢ້ຽມມາຢາມທາງບ່າວແວງລາວກ່ອນພີ່ນ້ອງເນາະ ແລ້ວກະຈະແຈ້ງພີ່ນ້ອງ ແລ້ວກະ FC ນຳກັນອີກເນາະ ສຳລັບເຄສຂອງທາງອ້າຍອາດ ຫຼືວ່າສອງພີ່ນ້ອງເນາະ. ມື້ວານນີ້ທາງບໍ່ຊຽງເຂົ້າໄປແຈ້ງເລື່ອງຄ່າຢາເນາະ ທາງເອື້ອຍເຢັນເພິ່ນຝາກມາພີ່ນ້ອງເນາະ ແຕ່ວ່າກະພໍດີທາງບໍ່ຊຽງກະຖາມທາງອ້າຍອາດເນາະ ວ່າຢານີ້ທາງເອື້ອຍເພິ່ນທີ່ວ່າຊົດຊ່ອຍມາຕະຫຼອດ ຄືມີກິນຕໍ່ເນື່ອງ. ທາງເອື້ອຍເຢັນເພິ່ນກະເລີຍຮັບຮູ້ ກະເລີຍວ່າເງິນຈຳນວນ 5,000 ບາດ ທີ່ບໍ່ຊຽງໄດ້ແຈ້ງໄປມື້ວານນີ້ ກະເລີຍວ່າເຫັນຄວາມສຳຄັນໃນການປົດທຸກພີ່ນ້ອງເອີຍ ຖືວ່າມັນລຳບາກແຮງເນາະ ເພາະວ່າລາວຢູ່ໝ່ອງກາງທົ່ງໄຮ່ທົ່ງນາ ຍ່າງໄປນີ້ກໍເກືອບ 2 ກິໂລເນາະ ໜຶ່ງມາກໍສຸຂະພາບຮ່າງກາຍລາວແດ່ຫັ້ນແຫຼະພີ່ນ້ອງເອີຍເນາະ. ກໍເລີຍທາງເອື້ອຍເຢັນມີການປ່ຽນແຜນເນາະ ກໍເລີຍຢາກໃຫ້ມອງເຫັນຄວາມປົດທຸກ ສົມທົບເຮັດຫ້ອງນ້ຳບາດນີ້ພີ່ນ້ອງເອີຍເນາະ. ປ່ຽນເປັນເງິນສົມທົບນີ້ຫ້ອງນ້ຳດີກວ່າວ່າຊັ້ນເນາະ ກະເອົາ ກະໄດ້ພີ່ນ້ອງເນາະ ມີແຕ່ວ່າບໍ່ຊຽງຊິແຈ້ງຢູ່ໃນນີ້ເລີຍເນາະ ເພາະວ່າບໍ່ໄດ້ເຂົ້າໄປຫາທາງອ້າຍອາດພີ່ນ້ອງເນາະ. ແຈ້ງພີ່ແຈ້ງນ້ອງຢູ່ໃນຄລິບນີ້ເນາະ. ຫຼັງຈາກທາງບໍ່ຕຽງມາພຸ້ນແຫຼະພີ່ນ້ອງເອີຍ ຈະພູດຄຸຍນຳກັນວ່າຈະສ້າງແບບໃດເນາະ ບໍ່ຊຽງກໍຈະນຳເງິນຈຳນວນນີ້ສົມທົບສ້າງຊ່ອຍກັນເນາະ. ເອົາ ແລ້ວກະເພີ່ມເຕີມນຳເນາະ ເຄສທາງສາວນະຢູ່ເຊກອງ ມື້ຄືນນີ້ກະ ບໍ່ຊຽງຄິດວ່າສາວນາ ບໍ່ແມ່ນເນາະ ສາວນະທີ່ພີ່ນ້ອງຄອມເມັນມາບອກ ແລ້ວກໍລາວກໍຍັງໂທມາອີກຢູ່ເດ້ພີ່ນ້ອງເອີຍ. ບໍ່ຊຽງກໍບໍ່ຮູ້ວ່າລາວຊິໂທມາແບບຫຍັງ ຄ້າຍໆວ່າໂທມາຖາມຢາກໃຫ້ຊ່ວຍເຫຼືອຫັ້ນແຫຼະ. ເພາະວ່າບໍ່ຊຽງນີ້ກໍເປັນທີມງານດຽວກັນເນາະ ກໍຂຶ້ນຢູ່ກັບທາງບໍ່ຕຽງຄືກັນ ເພາະວ່າບໍ່ຕຽງກໍຢູ່ລຸ່ມພຸ້ນພີ່ນ້ອງເອີຍເນາະ. ຖ້າໂທມາກໍຈັກຊິໃຫ້ຊ່ອຍໄປໄປ ເພາະວ່າບໍ່ຊຽງກໍບໍ່ແມ່ນຄົນລ່ຳຄົນລວຍນະພີ່ນ້ອງເອີຍ. ລາວຢາກໃຫ້ຊ່ອຍຕໍ່ເຕີມ ເຮັດເຮືອນເຮັດຊານ ແລ້ວກະຕໍ່ບັນໄດແດ່ເນາະ. ລາວກໍຂຽນມາ ແລ້ວກໍໂທ ບໍ່ຊຽງກໍບໍ່ວ່າງແດ່ ກໍບໍ່ໄດ້ຮັບ. ລາວກໍຂຽນມາວ່າຕົວະນ້ອງບໍ່ ຈັ່ງຊັ້ນຈັ່ງຊີ້. ຈັກຊິວ່າຈັ່ງໃດພີ່ນ້ອງເນາະ ເພາະວ່າບໍ່ຊຽງກໍບໍ່ໄດ້ເຫັນຕົວຈິງເນາະ. ມີແຕ່ວ່າກໍໃຫ້ເຂົ້າອົກເຂົ້າໃຈນຳກັນເນາະ ໃນການທີ່ບໍ່ທົ່ວບໍ່ເຖິງ. ຈັ່ງໃດກໍຝາກທາງຜູ້ຢູ່ລຸ່ມພຸ້ນແຫຼະເນາະ ທາງບໍ່ຕຽງພີ່ນ້ອງ ຖ້າເພິ່ນມີເວລາໂອກາດກໍຊິເຂົ້າໄປຫາຫຼອກເນາະ ກໍບໍ່ຕ້ອງໂທມາພີ່ນ້ອງເອີຍເນາະ. ມີຫຍັງເພີ່ມເຕີມຈັ່ງໃດດຽວແຈ້ງອີກເທື່ອໜຶ່ງ. ເອົາເນາະ ກໍປະມານນີ້ພີ່ນ້ອງເນາະ ສຳລັບເຄສທາງອ້າຍອາດ ແລ້ວກໍທາງສາວນະເນາະ. ໄປຫາທາງບ່າວແວງເຮົາກ່ອນບາດນີ້ພີ່ນ້ອງເນາະ. ກໍຍັງບໍ່ມີຫຍັງເພີ່ມເຕີມມາ ກໍຊິເຂົ້າໄປອີກ ຖືວ່າເປັນລອບທີສາມນີ້ເນາະ. ເອົາປີ້ງໄກ່ເຊໂນໄປຝາກລາວກ່ອນເນາະ ພຸ້ນແຫຼະ ພົບເຈີກັນຢູ່ກະຕູບ. ຄິດເຫັນໄດ໋ພີ່ນ້ອງເນາະ ຕອນເຮົາບໍ່ມີຢູ່ມີກິນນີ້ ໂອ້ຍ ຖ້າບໍ່ອີ່ມທ້ອງອີ່ມໄສ້ນີ້ລຳບາກຄືຫຍັງນີ້ພີ່ນ້ອງເນາະ. ອັນນີ້ກະຫຼັກໆເປັນເສົາ ແລ້ວກະທາງພໍ່ເນາະ ລາວກະສົງສານພໍ່ພີ່ນ້ອງເນາະ ທີ່ດູແລ ທີ່ເປັນແບບນີ້. ລາວກະມື້ວານນີ້ກະຕາມທີ່ລາວເລົ່າໃຫ້ຟັງເນາະ. ໂອ້ ເວລາເຫັດປວກເຫັດຫອນອອກນີ້ສຳບາຍແລ້ວນີ້ພີ່ນ້ອງເອີຍເນາະ. ແມ່ນບໍ່ນີ້ພີ່ນ້ອງເອີຍ? ພໍ່ແວງ ຢູ່ຢູ່ບໍ່? ໂອ້ ຍັງແຕ່ງໂຕຊິເຂົ້າປ່າບໍ່ນະ? ແມ່ນແຫຼະ. ອ້າວ ໃສວ່າໄປບໍ່ໄດ້ ຄືຊິໄປປ່າ? ຮະ? ອໍ ໄປຫາເຫັດ. ໂອ້ ໂດຍ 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 ເອົາເນາະ ໜຶ້ງເຂົ້າບໍ່ນີ້ນະ? ໂດຍ ໂດຍ. ໂອ້ ກ່ອນ ກິ່ນໜຶ້ງເຂົ້າຫອມຫວຍໆຢູ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອົາເນາະ ມື້ນີ້ມາຢ້ຽມຢາມອີກເນາະ ຍາມ ໂດຍ ເຊົ້າໆ ສະບາຍດີເດີ ທັງ ສະບາຍດີ ບ່າວແວງເດີ. ໂດຍ. ຄືພາຍກະເປົາຄັກແທ້? ເປົາຢາສູບ. ເປົາຢາສູບ. ໂດຍ. ໂອ້ ໂອ້ ທາງອ້າຍເພິ່ນຫາເຫັດເດ້ນີ້ເນາະ. ໂດຍ ໄດ້ບໍ່ອ້າຍເຫັດ? ເອົາ ກຳລັງຊິໄປເນາະ. ໂອ້ ເອົາໝານໆເດີ. ໂດຍ ໂດຍ ໃສ່ເບິ່ງຫາບໍ່ຊຽງນີ້ໄມ້ກ່ອນ. ໂອ້ ໄປມາແລ້ວບໍ່? ມາແລ້ວ. ໄດ້ຢູ່ບໍ່ສະເຫັດນະ? ກໍໄດ້ພໍໄດ້ແກງແຫຼະ ພຽງໝູ່ ພຽງຊວນໄປເປັນໝູ່ເພິ່ນຊື່ໆນະ. ອໍ ໄປ ແບບໄປນັ່ງຖ້ານີ້ໃນລົດນະ. ອໍ ແບບນັ່ງຖ້ານີ້ ເປັນຫຍັງໃນລົດຈັກ ໄປເອົາລົດຈັກໄປ ບໍ່ຕ້ອງຢູ່ໃນປ່າເດ້ເນາະ. ໂດຍ. ເຝົ້າລົດນະ ຄັນຊິເວົ້າກັນເນາະ. ໂດຍ. ໂດຍ ໂດຍ ໃສນະ ເຫັດຢູ່ໃສນະ? ເປັນໝູ່ເພິ່ນເອົາເມືອລະ ມັນໄດ້ບໍ່ຫຼາຍ. ໂດຍ ໂດຍ ໄດ້ບໍ່ຫຼາຍ ໝູ່ເອົາເມືອພຸ້ນເນາະ. ໂດຍ. ເອົາ ມານັ່ງພີ້ກ່ອນກໍໄດ້ຊະເນາະ. ໜຶ້ງເຂົ້າເນາະ ໃກ້ຊິພໍຊ່ວຍແລ້ວບໍ່? ຍັງ ກໍຫາຂຶ້ນອາຍກິນນີ້ລະ. ເຈົ້າໜຶ້ງກິນນີ້ບໍ່ນີ້ນະ? ໂດຍ. ໂອ້ ໜຶ້ງເຕົາເນາະ ໜຶ້ງເຕົາຖ່ານບໍ່ນີ້ນະ? ແມ່ນລະ. ເອົາ ເອົາເນາະ ນີ້ແຫຼະ ເອົາໝວກອອກກ່ອນກໍໄດ້ ເອົາໄປ ເອົາປິ່ນຂຶ້ນຫຼັງກໍໄດ້. ເອົາປິ່ນຂຶ້ນຫຼັງກໍໄດ້ເນາະ. ຖ້າວ່າຕັດນີ້ໄດ້ບໍ່ນີ້? ກໍຄິດຢາກຕັດຢູ່ ມັນນະ ບໍ່ມີ ໄປຫາໝູ່ຜູ້ວ່າຊິຕັດໃຫ້ບໍ່ໄດ້. ໂອ້ ໂດຍ ໂດຍ ເອົາ ເຈົ້າຫຍັບມາອີກກໍໄດ້ຊະ ຫຍັບມາຕິດຫົວເຂົ່າ ຫຍັບມາພຸ້ນກໍໄດ້. ໂອເຄ ອໍ ຢາກຕັດຢູ່ເນາະ. ໂດຍ. ແມ່ນແລ້ວ ຕັດຜົມແລ້ວມັນຈັ່ງສັ້ນ ມັນຈັ່ງສະອາດສະອ້ານເນາະ. ໂດຍ. ມັນກະຄືເວົ້າແຫຼະ ຖ້າຄົນຜົມຍາວນີ້ ເຮົາເວົ້າໂດຍຕົງ ຖ້າບໍ່ສະມື້ໜຶ່ງສອງມື້ນີ້ ປາດໂທ້ ໜັກຫ່ວງທະນວງເຕີບເດ້ເນາະ. ໂອ້ ມັນຄ່ອຍເອົາຫວີ ຄ່ອຍຫວີສາງຢູ່ຫັ້ນແຫຼະ. ກະໝຸນມັດ. ອັນວ່າໝູ່ຕັດບໍ່ໄດ້ບໍ່ຊະ? ເພິ່ນຕັດບໍ່ເປັນບໍ່? ບໍ່ ເພິ່ນຕັດບໍ່ເປັນ. ໄປຕັດຢູ່ໃນບ້ານນີ້ມີຢູ່ບໍ່ ຮ້ານຕັດຜົມ? ບໍ່ມີບ້ານ. ຕ້ອງ ຖ້າເຮົາໄປຕັດນີ້ ຢູ່ໃສຊະ? ມີແຕ່ເຊໂນພຸ້ນລະ. ລົງເຊໂນເຮົາພຸ້ນບໍ່? ໂດຍ. ອັນນີ້ເດ້ຊະ ນີ້ແຖວບ້ານທາດນີ້ ລົງນີ້ກໍໄດ້ ແຖວບ້ານນາເຕີຍນີ້ບໍ່ມີບໍ່? ບໍ່ມີແຖວນີ້ ມີແຕ່ຂຶ້ນເຊໂນພຸ້ນ. ຕັດຢູ່ເຊໂນພຸ້ນເນາະ. ໂດຍ. ເຊໂນກໍໄດ້ອີກດອກເນາະ ຄັນວ່າຕ້ອງພາເບິ່ງໝູ່ ໃຫ້ເພິ່ນພາໄປ. ໂດຍ. ເທື່ອມາຮອບໜ້ານີ້ ໂອ້ ຕັດຜົມນີ້ຈຳບໍ່ໄດ້ເລີຍເດ້ນີ້. ໝູ່ກະ ກູວ່າງວຽກກ່ອນວ່າ ນີ້ກູຍັງໄປວຽກ ກູຍັງຄາວຽກ ຍັງມື້ໜ້າກູພຽງຊິໄປ ພຽງໄປຫາບັກນັ້ນ ພຽງໃຫ້ມັນຕັດໃຫ້ ມັນເວົ້າ ພຽງຫາໝູ່ນີ້ຂອງມັນນະ. ຕັດຜົມໂກນໜວດເນາະ. ໂດຍ. ໂດຍ ດີແລ້ວ ດີແລ້ວເນາະ. ໄປແຕ່ເຊົ້າພຸ້ນບໍ່ ອັນໄປຫາເຫັດນະ? ໂດຍ ແມ່ນລະ. ອໍ ມີເຫັດຫຍັງແດ່ອອກດຽວນີ້ນະ? ເຫັດດິນ ເຫັດດອນ ເຫັດໄຂ່ເຂົາເອີ້ນ. ໂອ້ ເຫັດໄຂ່ ເຫັດໄຂ່ ແລ້ວກໍເຫັດກໍແດງເຂົາເອີ້ນຊື່ມັນ. ໂອ້ ມີແຕ່ເຫັດແນວແຊບໆເລີຍນີ້ເນາະ. ໂດຍ. ແຕ່ວ່າເຫັດໄຂ່ນີ້ແພງໃດ໋ ຫຼາຍໆນີ້ ໂລລະເປັນສີ່ຫ້າແສນ. ມັນວ່າກິໂລໜຶ່ງ 200,000 ເຂົາຂາຍ. ແພງບໍ່? ໂດຍ. ວ່າຢູ່ຕະຫຼາດມາຂີ້ໄຊນັ້ນ ໂຫ ຢູ່ວານກ່ອນຖາມເບິ່ງ ເຂົາບໍ່ກ້າບາຍເລີຍ ແພງ. ຄິດວ່າແມ່ຄ້າເຂົາຂາຍຈານໜຶ່ງ 50 ບາດ ໜ້ອຍດຽວ. ມື້ນັ້ນຍັງມີຜູ້ຊື້ກິນ ໂອ້ຍ ວ່າ ເຮົາໂລດ ຍອມບໍ່? ຍອມເລີຍ. ຍາມໄປອູບໄປແກງນະ ມັນຊິຊ່ຳໃດ ເອົາເຍາະຢູ່ຫັ້ນແຫຼະ. ເຫັດມັນ ເວລາເຮົາແກງເຮົາຫຍັງມັນເປື່ອຍເນາະ. ໂດຍ ແມ່ນ ມັນກໍອ່ອນລົງແລ້ວ. ມັນຫົດລົງ ບໍ່ຊິບໍ່ຫຼາຍປານໃດເນາະ. ໂດຍ. ມາແຕ່ຫຶງເຫັດແລ້ວກໍມາໄດ້ຮອດກໍໜຶ້ງເຂົ້າເລີຍນີ້ເນາະ. ໂດຍ. ໂອ້ ຄັກແລ້ວນີ້ພີ່ນ້ອງ. ໄປເບິ່ງເຫັດໜ້ອຍດຽວ ໂອ້ຍ ວ່າມຶງເອົາເມືອໂລດວ່າ ກູບໍ່ເອົານຳມຶງດອກວ່າ. ເອົາມາແກງໂລດບໍ່? ຄັນວ່າຊິເອົາກໍພໍດີກະເທີນນະ. ໜຶ້ງເຂົ້ານີ້ໜຶ້ງມື້ລະຈັກເທື່ອບໍ່ແມ່ນ? ມື້ລະເທື່ອ. ສະເພາະແຕ່ຕອນເຊົ້ານີ້ບໍ່? ໂດຍ. ຕອນແລງບໍ່ໄດ້ອຸ່ນບໍ່ຊະ? ຕອນແລງກໍບາງມື້ກໍ ບັດຍາມຂຶ້ນມື້ກໍອຸ່ນ ຄັນຖ້າມັນເຢັນແຮງ ຖ້າມັນແຂງແຮງກໍອຸ່ນ ບາງເທື່ອມັນເປັນບໍ່ປານໃດກໍ ແບບເຮົາໜຶ້ງສີນີ້ຊິສວຍແດ່ ມັນຍັງອ່ອນເນາະຕອນແລງ. ແມ່ນ ຖ້າໜຶ້ງເຊົ້າມັນຈະແຂງບັດນີ້. ໜຶ້ງຮອບດຽວແລ້ວແມ່ນພໍເລີຍເນາະ. ໂດຍ. ມາກໍມານີ້ແຕ່ຮອບແລງແລ້ວເລີຍພໍ. ອັນນັ້ນກັບຫຍັງ ອັນນີ້ ອັນຊ່ວຍເຂົ້າບໍ່ ອັນນີ້ຮອງເຂົ້ານີ້ເນາະ. ໂດຍ ແມ່ນລະ. ໂອ້ ກິ່ນຄວັນຕວດໆອອກມາແລ້ວ ໃກ້ແລ້ວນີ້ເນາະ. ເປັນຈັ່ງໃດມື້ຄືນນີ້ ຝົນຕົກຢູ່ບໍ່? ບໍ່ເດ້. ບໍ່ຕົກບໍ່? ໂດຍ. ວ່າລົມມາແຮງຕອນເຊົ້ານີ້ ຄິດວ່າຊິຕົກມາກໍບໍ່ຕົກ. ຊ່ວງນີ້ຟ້າຝົນຕົກນີ້ເກືອບທຸກມື້ເລີຍເດ້ນີ້ເນາະ ບໍ່ແມ່ນຕອນແລງກັບຕອນທ່ຽງ. ໂດຍ ແມ່ນລະ ມັນສະຫຼັບກັນ ແຕ່ວ່າມັນຕົກຕະຫຼອດນະ. ແຕ່ວ່າເດືອນ 7 ເດ້ຕົວນີ້. ໃຊ້ຕິບເຂົ້າເຈົ້າຢູ່ໃສຊະ? ໃນ. ບໍ່ແມ່ນພໍຊ່ວຍໄດ້ແລ້ວບໍ່? ຍັງ ຍັງຢູ່ບໍ່? ໂດຍ. ໃກ້ແລ້ວບໍ່? ຈັກໜ້ອຍບໍ່? ມາຖ້າວ່າໃຫ້ເບິ່ງກໍບໍ່ຮູ້ລະ ມີແຕ່ກະເອົາຄວາມເຫິງຂ້ອຍແຫຼະ. ອໍ ເພາະວ່າເຮົາບໍ່ຮູ້ແມ່ນບໍ່? ໂດຍ ແມ່ນແຫຼະ. ເວລາເຂົ້າສຸກຫຼືບໍ່ສຸກ ມີແຕ່ວ່າລໍໃຫ້ເຫິງ. ມີແຕ່ວ່າເຮົາເຄີຍ ສີໜຶ່ງເຫິງຈັ່ງຊ່ວຍໃຫ້ມັນ. ບັດນີ້ກໍຖ້າວ່າມັນຂຶ້ນອາຍແລ້ວ ພໍເບິ່ງບັດແບບບໍ່ຮູ້ເດ້ວ່າມັນສຸກຫຼືບໍ່ສຸກ. ອໍ ແຕ່ວ່າເຄີຍຊ່ວຍແບບກິນບໍ່ ແບບວ່າບໍ່ສຸກນີ້ ເຄີຍມີບໍ່? ບໍ່ເຄີຍ. ບໍ່ເຄີຍບໍ່? ອໍ ສ່ວນຫຼາຍກໍມີແຕ່ສຸກເລີຍເນາະ. ໂດຍ ແຕ່ວ່າເຄີຍ ແຕ່ວ່ານ້ຳໝໍ້ໜຶ່ງແຫ້ງ. ນ້ຳໝໍ້ໜຶ່ງແຫ້ງ. ໂດຍ ແຕ່ຄອບຢ້ານມັນບໍ່ສຸກ. ເອົາປະໄວ້ຈັ່ງຊີ້ເດ້ເນາະ. ໂດຍ. ເອົາ ໃກ້ແລ້ວຊະ ແຕ່ວ່ານ້ຳໃສ່ຫຼາຍຢູ່ລະວ່າ? ກໍຫຼາຍຢູ່. ເຜື່ອໄວ້ນະ ຄືຈະເວົ້າຫັ້ນແຫຼະເນາະ. ໂດຍ. ນ້ຳໃສ່ຫຼາຍໄວ້ດີທີ່ສຸດນັ້ນແຫຼະ ບາງເທື່ອອັນຫຍັງກໍພີ່ນ້ອງນະ ນ້ຳມັນແຫ້ງໄໝ້ພໍແຮງເດ້ເນາະ. ໂດຍ ມັນຕົ້ມໝໍ້ໃນຊອດໃຫ້ຄັກເລີຍແຫຼະ ແຫ້ງແລ້ວເລີຍ. ເອົາເນາະ ພໍດີເລີຍຊະເນາະ ອັນແນວຢູ່ແນວກິນຍັງອັນນັ້ນບໍ່ ມີຢູ່ບໍ່ຕອນເຊົ້າ? ມີຢູ່ ກະປີ້ງວານນີ້ລະ. ອໍ ຍັງບໍ່ເບິດບໍ່ນະ? ໂດຍ. ປີ້ງອັນນ່າ ເປັນເຄື່ອງໃນແລ້ວເຮົາໃຫ້ມາໃຫ້ ໂດຍ ວານນີ້ເນາະ. ໂດຍ. ປີ້ງເຄື່ອງໃນໄກ່. ກິນຜູ້ດຽວມັນພໍຈັບໆຈັບໆໄປແລ້ວກໍແລ້ວ. ບໍ່ແຊບບໍ່ນົວປານໃດເນາະ. ໂດຍ ມັນບໍ່ຄືກິນຊຸມແຊວກັບໝູ່ກັບຄູ່ ແມ່ນ. ມັນພໍຫາຍາກເນາະ. ໂດຍ. ຊິເວົ້າກະ ອັນໝໍ້ຫຍັງສາຢູ່ຂ້າງຫຼັງເຈົ້ານະ ຊິເຮັດຫຍັງ? ໝໍ້ນີ້ ເອົາເວລາເຮົາຊ່ວຍເຂົ້າ ເອົານ້ຳລູບໄມ້ກະລ່າມເລ່ນ ພຽງໄມ້ໂຕຊ່ວຍເຂົ້ານະ. ອໍ ນ້ຳຕັກມາເລີຍບໍ່ນີ້? ໂດຍ. ນ້ຳມາຕຽມໄວ້ເນາະ. ເອົາ ນີ້ໄມ້ກະລ່າມອັນນີ້ເນາະ. ໂດຍ ນີ້ເອີ້ນວ່າໄມ້ຊ່ວຍເຂົ້າ. ໄມ້ຊ່ວຍເຂົ້າເນາະ ຖ້າເຮົາເຂົ້າ ໂອ້ ໄດ້ແລ້ວນີ້ ປີ້ນໂລດນີ້ ຈັກໜ້ອຍປີ້ນຄຸກລົງແລ້ວກໍ ອັນນີ້ ປີ້ນຢູ່ບໍ່ເຈົ້າເຂົ້າ? ບໍ່ ບໍ່ໄດ້ປີ້ນ. ສ່ວນຫຼາຍບໍ່ໄດ້ປີ້ນບໍ່? ໂດຍ. ຄັນໂຕຫວດນະ ເຮົາປີ້ນໂຕຫວດ. ໂອ້ ໂຕນີ້ນີ້ມີແຕ່ກຶດໄວ້ເນາະ. ໂດຍ ພໍ່ບັດບໍ່ ເປັນຫຍັງພໍ່ບັດບໍ່ ເປັນຫຍັງບໍ່ຊື້ໃຫ້ ໂຕນັ້ນມັນຍາກ ເພິ່ນວ່າ. ອໍ. ເພາະວ່າເຄີຍມາແລ້ວເທື່ອໜຶ່ງ ແບບເຮົາຊິກຮອນນີ້ມັນຕົກ ມັນກາຍອອກເລີຍ. ຊິດເຂົ້າເລີຍເນາະ. ໂດຍ. ຊິດບໍ່ເລິງ ມັນວ່າບໍ່ນັ້ນ ແມ່ນເຂົ້າຕົກລົງຂີ້ດິນເລີຍ. ໂດຍ ເວລາເຮົາປີ້ນເຂົ້າເດ້. ເປັນຈັ່ງໃດທາງອັນພໍ່ໄດ້ສາວ ລາວບໍ່ໄດ້ມາບໍ່ ພໍ່ເຈົ້າ? ຍັງ ເພິ່ນຍັງທັນມາດອກ. ເພາະວ່າເພິ່ນມາຫວ່າງກ່ອນ ເພິ່ນມາໄດ້ຫວ່າງທິດໜຶ່ງນີ້ລະ. ແມ່ນຊິເວົ້າກັນ ເພາະວ່ານານໆທີມານະນີ້ເນາະ. ໂດຍ. ປະມານບາງເທື່ອກໍ 2 ທິດ ບາງເທື່ອກໍທິດປາຍ ບາງ າງເທື່ອກໍ 2 ອາທິດປາຍເພິ່ນມາ. ໂອ້ ເພາະວ່າຢູ່ພຸ້ນກໍຍາກນຳເຄື່ອງປູກຂອງຝັງເຂົາ ກັບໄກ່ກັບກາເຂົາແດ່ ດູແລແດ່ເນາະ. ໂດຍ ເອົາໄປເຝົ້າສວນເນາະ. ໂດຍ ເສຍຫຍອກເສຍຫຍ້າຕາມສວນເພິ່ນຫັ້ນແຫຼະ. ໂດຍ ໂອ້ ອັນຂ້າງຫຼັງນັ້ນເຈົ້າອັນຖາງບໍ່ນະ? ແມ່ນແຫຼະ. ໂອ້ ມັນຮົກ ຖາງຫຍ້າເນາະ. ກັບໝູ່ແດ່ແຫຼະ ມາເຊົ້ານີ້ແຫຼະ. ເຫັນໝູ່ເຮັດ ກໍເລີຍເຮັດນຳເພິ່ນ ຖາງອອກໄປເນາະ. ໂດຍ ດີແລ້ວນີ້ ເພາະຍຸງມັນຫຼາຍເນາະ ເຮົາຖາງໄປນີ້ ເພາະມັນແປນ ມັນມານະ ແຕ່ວ່າກູເຫັນກູມຸນມັດດີວ່າ ມັນກໍຈັບສຽມຊວນໄປເຊາະເຊາະ ກໍເລີຍເຮັດນຳເພິ່ນເລີຍ ຊ່ອຍກັນເນາະ. ໂດຍ ມີຄ້ານມີຫຍັງຢູ່ບໍ່ຊັ້ນ? ບໍ່ມີ ມີແຕ່ເອົາ ຈົກບໍ່? ຈົກເກາະເອົາ. ໂອ້ ເພິ່ນວ່າມີຄ້ານນີ້ເຮົາມາກວດເນາະ. ໂດຍ ກວດໃຕ້ຕະລົງຕະລ່າງນີ້ເນາະ ມັນສະອາດສະອ້ານເລີຍເນາະ ຍຸງກໍບໍ່ຫຼາຍ. ນັ່ງເຝົ້າຫວດເຂົ້າຢູ່ນີ້ແຫຼະບັດນີ້ເນາະ. ໜຶ້ງແຕ່ລະເທື່ອກໍບໍ່ໄດ້ອອກຫ່າງເພິ່ນຈັກເທື່ອເດ້ ມີແຕ່ພະນັ່ງເຝົ້າຢູ່ນີ້ແຫຼະ. ນັ່ງເຝົ້າແບບຊີ້ບໍ່? ໂດຍ ໂອ້ ນັ່ງເຝົ້າຫວດເຂົ້າເນາະ ຊິເວົ້າກັນ. ບ່າວແວງນີ້ ອັນ ໂທດເດີ ຖ້າຖາມກ່ຽວກັບຄວາມຮັກຄວາມຫຍັງນີ້ ເຄີຍມີຢູ່ບໍ່? ເຄີຍຢູ່ ແບບຜູ້ສາວຈັ່ງຊີ້ໄດ໋. ໂດຍ ປັດຈຸບັນ ອັນ ດຽວຕອນນີ້ໄດ້ຊະ ເຄີຍມີແບບຄົບຫາກັນຢູ່ບໍ່ ຫຼືວ່າອັນນີ້ ຕອນນີ້ ເຄີຍຄຸຍກັນ? ບໍ່ມີຕອນນີ້ ແບບຜູ້ແສບຜູ້ສາວເນາະ. ໂດຍ ແຕ່ເຫິງແລ້ວບໍ່? ຕອນອາຍຸກໍຊິປະມານ 25 ປີ. ເອົາ 25 ກໍດຽວນີ້ 27 ເນາະ. ໂດຍ ອີກ 2 ປີເນາະ ທີ່ຜ່ານມາເນາະ. ໂດຍ ໄປກໍໄປຢູ່ນຳເຂົາກໍໄດ້ປະມານປີໜຶ່ງນີ້ແຫຼະ ມັນບໍ່ມັກນຳ ພຽງເທິງພໍ່ເທິງແມ່ເພິ່ນຫັ້ນ. ໂອ້ ແບບເຮົາເຮັດກະແບບຍັງບໍ່ດີ ບໍ່ເຮັດກະບໍ່ດີແນວນັ້ນນະ. ແບບອັນທັງພໍ່ແມ່ທັງຜູ້ສາວບໍ່? ໂດຍ ອັນນີ້ທັງພໍ່ແມ່ທັງຜູ້ສາວເພິ່ນຕິ. ໂດຍ ເຮັດແດ່ກະຕິ ບໍ່ເຮັດກະຕິບໍ່? ແມ່ນແຫຼະ. ແບບໄປຢູ່ຫຼິ້ນແບບໃດນີ້ນະ ແບບຄົບຫາກັນຊື່ໆບໍ່? ໄປຢູ່ນຳກັນຊື່ໆ ແບບບໍ່ໄດ້ຂໍໄດ້ແຕ່ງນີ້ນະ. ໂອ້ ແບບໄປຢູ່ນຳກັນກ່ອນແນວນີ້ນະ ຢູ່ນຳກັນ ຄົບຫາກັນກ່ອນ. ໂດຍ ເຮົາເປັນຂ້ອຍນີ້ກໍໄປໆມາໆນະ ແບບບາງມື້ກໍໄປນອນເຮືອນເພິ່ນແດ່ ບາງມື້ກໍມານອນເຮືອນຕົວເອງແດ່ແນວນະ. ໂອ້ ແບບຄັນຖ້າວ່າຊິຢູ່ເປັນຈິງເປັນຈັງກໍບໍ່ແມ່ນ ແບບໄປໆມາໆແນວນັ້ນແຫຼະ ໄປໆມາໆເນາະ. ໂດຍ ບາງເທື່ອເພິ່ນມີວຽກກໍໄປຊ່ອຍ. ໄປກໍເຮັດໄຮ່ເຮັດນາ ໂດຍ ໄຖໄຮ່ໄຖນາ. ໂອ້ ເຮັດທຸກຢ່າງເລີຍເນາະ. ໂດຍ ແມ່ນແຫຼະ. ບັດນີ້ອັນ ຢູ່ຈັກປີເກາະ ຢູ່ນຳເພິ່ນ? ຢູ່ນຳປະມານປີໜຶ່ງ. ປີໜຶ່ງເນາະ. ແລ້ວເຂົ້າແລ້ວນ້ຳກໍພໍດີ ຍັງຜິດກັບພໍ່ເຖົ້າຫັ້ນ ກັບພໍ່ເພິ່ນຫັ້ນ. ບໍ່ຖືກກັນເນາະ. ໂດຍ ແບບເພິ່ນຄິດວ່າຂ້ອຍນີ້ຢາກໄດ້ເຂົ້າໄດ້ນ້ຳໂຕເຮັດຫັ້ນ. ເຂົ້ານ້ຳທີ່ວ່າເຮັດຫັ້ນບໍ່? ໂດຍ ບັດຍາມມັນແລ້ວເປັນມິດເປັນໜ່ວຍແລ້ວນັ້ນນະ. ເພິ່ນກໍເລີຍຮ້າຍ. ໂດຍ ບັດນີ້ເຈົ້າຄິດວ່າຢາກໄດ້ຢູ່ບໍ່ຊະ? ກະບໍ່ໄດ້ຄິດວ່າຊິຢາກໄດ້ ເພາະວ່າຂ້ອຍກໍກິນຢູ່ຫັ້ນຢູ່ແລ້ວ. ບາງເທື່ອບໍ່ມີກໍ ກໍຕັກມາໃຫ້ພໍ່ແດ່ ເປັນເຂົ້າຊອກເຂົ້າສານ. ຕ່າງຄົນຕ່າງຫາກິນນຳກັນນະເນາະ. ໂດຍ ແຕ່ວ່າອັນນີ້ບັດເພິ່ນຄິດແບບວ່າລົບໄປເລີຍ ເຮົາກໍເລີຍ ມັນກໍຢູ່ນຳກັນບໍ່ໄດ້ເນາະ. ແມ່ນແຫຼະ. ກໍໄດ້ເລີກລາກັນຈົນຮອດຊຸມື້ນີ້ແລ້ວເນາະ. ແມ່ນ. ໂອ້ ໄປເພິ່ນກໍເຂົ້າຂ້າງທັງພໍ່ເພິ່ນ ແບບພໍ່ພຽງເວົ້ານະ ແມ່ນພຽງໄປນຳກັນເບິດເລີຍນະ. ໂອ້ ຍາກໄດ໋ຊະແບບນັ້ນເນາະ. ໂດຍ ມັນໄປແນວທາງດຽວກັນນະ ເຮົາຢູ່ບໍ່ໄດ້ນຳໄດ້. ເອົາຊະເນາະ ແລ້ວຄິດວ່າໃນຕອນນີ້ເດ້ຊະ ຄິດວ່າຊິຢາກມີອີກຢູ່ບໍ່? ຄືຊິບໍ່ແຫຼະ. ຄືຊິບໍ່ຄິດແຫຼະ. ເພາະວ່າແມ້ແຕ່ໂຕເອງແທ້ໆ ປາກທ້ອງໂຕເອງແທ້ໆ ຍັງໃຫ້ພໍ່ຫາລ້ຽງແລ້ວ. ເວົ້າຍາກນະສະນີ້ເນາະ. ກະຫຼາຍຄົນກະຖາມຢູ່ ກະຄິດຢາກໄດ້ລູກໄດ້ເມຍຢູ່ບໍ່ ເຂົາວ່າ. ໂອ້ ມັນກະໃນໃຈມັນກະ ກະຄິດຢູ່ ແຕ່ວ່າເປັນຫຍັງໃນຄວາມເປັນຈິງນີ້ມັນເປັນໄປບໍ່ໄດ້. ຈັ່ງຄ່ອຍຄິດ ເພາະວ່າ ຈັ່ງເວົ້າກັບເຂົານະ. ມັນຄວາມພ້ອມເດ້ເນາະ. ໂດຍ. ມັນຕ້ອງຄວາມພ້ອມຫຼາຍຢ່າງ ຄືເວົ້າກັນໄດ້. ເອົາຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ຕາມເລື່ອງລາວເນາະ ເປັນກຳລັງໃຈໃຫ້ ເພາະວ່າເປັນໜຸ່ມຊາຍໂສດນີ້ກໍຕ້ອງມີຄູ່ຮັກຄູ່ຫຍັງເນາະ. ເອົາ ຈັກໜ່ອຍກໍຊິໄດ້ຊ່ວຍແລ້ວເນາະເຂົ້າ. ໂດຍ. ພໍດີບໍ່ຊຽງຊື້ປີ້ງໄກ່ຊີໂນມາຝາກເດີ. ໂດຍ ໂດຍ. ເອົາບ່າວແວງ ໂຕບັກໃຫຍ່ ນີ້ແຫຼະ ເຈົ້າອຸ່ນພໍດີແລ້ວນີ້ເດີ. ໂດຍ. ແລ້ວກໍມີອັນນ່າ ມີແຈ່ວມີຫຍັງຢູ່ນີ້ແຫຼະ ຄົບເບິດເລີຍເນາະ. ໂດຍ. ກິນພໍໄດ້ມີແຮງ ມີເຫື່ອມີແຮງເນາະ. ເຈົ້າອຸ່ນກ່ອນເດີ. ໂດຍ ໂດຍ. ອຸ່ນກ່ອນແລ້ວໃຫ້ມັນຮ້ອນໆ ແລ້ວຈັ່ງກິນເນາະ. ເອົາ ອັນນັ້ນກໍມາຮອບໜ້າກໍ ຄັນວ່ານັ້ນກໍອາດຈະໄດ້ເຫັນຊົງຜົມຕັດຜົມໃໝ່ເນາະ. ໂດຍ. ເບິ່ງກ່ອນເນາະ ເພາະວ່າ ໂດຍ ເຊີງຊິຂຶ້ນໄປເຊໂປນ ກໍອີກປະມານ ໂອ້ຍ ອາທິດພຸ້ນບໍ່ຈັກພີ່ນ້ອງເອີຍ. ດຽວຕິດຕາມເບິ່ງນຳກັນ ຄັນລົງມາແລ້ວກໍຊິແວະມາຢ້ຽມມາຢາມໃໝ່ເນາະ. ເອົາ ໂອເຄເດີ ສາວບ່າວແວງເດີ. ໂດຍ ໂດຍ. ໂດຍ ເອົາ ບໍ່ຊຽງເດີນທາງກ່ອນເດີ. ໂດຍ ສະບາຍດີ. ເອົາ ສູ້ໆເນາະ. ເອົາ ກໍໄດ້ຊ່ວຍເນາະ ຊ່ວຍແລ້ວກໍອຸ່ນ ແລ້ວກໍພໍດີແລ້ວ ກິນເຂົ້າໂລດເນາະ. ໂດຍ. ອີກຈັກໜ້ອຍເນາະ. ໜ້ອຍແຫຼະ ບໍ່ໝັ້ນໃຈ. ໂດຍ ໂດຍ ເອົາ ໂອເຄເດີ ບ່າວແວງເດີ. ໂດຍ ໂດຍ ໂຊກດີ. ໂດຍ ໂດຍ ເນາະ ເອົາເນາະ ກໍຖືວ່າມາຢ້ຽມມາຢາມລາວອີກມື້ນີ້ກະພີ່ນ້ອງເນາະ ຊື້ປີ້ງໄກ່ໃຫຍ່ຊີໂນມາຝາກລາວ ປີ້ງໃຫຍ່ໆ ຫອມໆເນາະ. ເອົາ ກະນີ້ແຫຼະເນາະ ທີ່ຊົນທີ່ພັກທີ່ເຊົາອາໄສລາວພີ່ນ້ອງເອີຍເນາະ ກະຢູ່ຄົນດຽວກິນຄົນດຽວ ແຕ່ວ່າມີໝູ່ຄູ່ມາຫຼິ້ນນຳຢູ່ ມາເບິ່ງມາແຍງນຳກັນ ພໍບໍ່ງຽບບໍ່ເຫງົາລາວກະພີ່ນ້ອງເນາະ. ແຕ່ວ່າຊ່ວງໝູ່ຄູ່ບໍ່ຢູ່ ລາວກະຢູ່ຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ໄປເນາະ ທາງນັ້ນແລ້ວ ບັດນີ້ບໍ່ຊຽງເດີນທາງກ່ອນ ບັດນີ້ພີ່ນ້ອງເນາະ. ດຽວພຸ້ນແຫຼະ ຂາລົງມາ ກັບລົງມາ ດຽວແວະມາຢ້ຽມມາຢາມຖາມຂ່າວທາງບ່າວແວງເພິ່ນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ມື້ນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າເນາະ. ບາຍບາຍ ຢູ່ດີມີແຮງ ລ່ຳລວຍໃນໜ້າທີ່ການງານເບິດສູ່ຜູ້ສູ່ຄົນເນາະ. ສະບາຍດີເດີ.